າບັນດາທ່ານນັ້ນຕິດຕາມເບິ່ງອີກໜຶ່ງພາບບັນຍາກາດຂອງທາງບໍລິສັດລາວໂທລະຄົມມະຫາຊົນ ໄດ້ມີການສະເຫຼີມສະຫຼອງວັນສ້າງຕັ້ງບໍລິສັດຄົບຮອບ 29 ປີ. ຕິດຕາມເບິ່ງພ້ອມກັນ. ໃນນີ້ທາງບໍລິສັດລາວໂທລະຄົມມະນາຄົມມະຫາຊົນໄດ້ຈັດເປັນພິທີສະເຫຼີມສະຫຼອງວັນສ້າງຕັ້ງແຫ່ງການເຕີບໃຫຍ່ຂະຫຍາຍຕົວ ແລະ ພັດທະນາຂອງບໍລິສັດລາວໂທລະຄົມຄົບຮອບ 29 ປີ, ນັບຕັ້ງແຕ່ວັນທີ 11 ພະຈິກຂອງປີ 1996 ຈົນເຖິງວັນທີ 11 ພະຈິກຂອງປີ 2025 ໄດ້ຈັດຂຶ້ນໃນວັນທີ 14 ພະຈິກ 2025 ນີ້ ທີ່ສຳນັກງານໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ, ໂດຍການເຂົ້າຮ່ວມເປັນກຽດຂອງທ່ານບັນດິດ ສາດສະດາຈານ ບໍ່ວຽງຄຳ ວົງດາລາ, ກຳມະການສູນກາງພັກ, ເລຂາພັກກະຊວງ, ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ແລະ ບັນດາທ່ານຮອງລັດຖະມົນຕີ, ມີທັງບັນດາຫົວໜ້າກົມກະຊວງເຕັກໂນໂລຊີ ແລະ ການສື່ສານ, ຕາງໜ້າຜູ້ຖືຫຸ້ນຝ່າຍຕ່າງປະເທດ ແລະ ມີບັນດາຄະນະພັກ, ຄະນະອຳນວຍການ ແລະ ອ້າຍເອື້ອຍນ້ອງພະນັກງານໃນກຸ່ມບໍລິສັດລາວໂທລະຄົມ ພ້ອມດ້ວຍແຂກທີ່ຖືກເຊີນເຂົ້າຮ່ວມດ້ວຍກັນ. ສຳລັບທາງບໍລິສັດລາວໂທລະຄົມມະນາຄົມມະຫາຊົນ ໄດ້ຮັບການສ້າງຕັ້ງຂຶ້ນຢ່າງເປັນທາງການໃນວັນທີ 11 ພະຈິກຂອງປີ 1996 ເຊິ່ງເປັນການລວມເອົາບໍລິສັດໂທລະຄົມມະນາຄົມລາວ ແລະ ບໍລິສັດຊິນນາເທເລຄອມ ຈຳກັດ ເປັນບໍລິສັດຮ່ວມທຶນ, ໂດຍທາງລັດຖະບານລາວຖືຫຸ້ນ 51 ສ່ວນຮ້ອຍ ແລະ ບໍລິສັດເຊັນນິງຕັນ ອິນເວສເມັນ ສິງກະໂປ ຖືຫຸ້ນຢູ່ທີ່ 49 ສ່ວນຮ້ອຍນັ້ນເອງ. ແລະ ໃນນັ້ນທ່ານ ສຸພົນ ຈັນທະວີໄຊ ຄະນະບໍລິຫານງານພັກກະຊວງເຕັກໂນໂລຊີ ແລະ ການສື່ສານ, ເລຂາຄະນະພັກຮາກຖານ ຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ ກໍໄດ້ກ່າວວ່າ ໃນໄລຍະ 29 ປີຜ່ານມາ, ກຸ່ມບໍລິສັດລາວໂທລະຄົມ ໄດ້ສຸມໃສ່ທາງດ້ານການພັດທະນາ ແລະ ຂະຫຍາຍພື້ນທີ່ໃຫ້ບໍລິການໃຫ້ຄວບຄຸມທົ່ວປະເທດ. ປັດຈຸບັນລາວໂທລະຄົມໄດ້ໃຫ້ບໍລິການທາງດ້ານໂທລະຄົມມະນາຄົມແບບຄົບວົງຈອນ. ພ້ອມດຽວກັນນີ້, ເພື່ອຫັນເປັນທັນສະໄໝໃນຍຸກດິຈິຕອນ, ກຸ່ມບໍລິສັດລາວໂທລະຄົມກໍໄດ້ມີການຈັດຕັ້ງປະຕິບັດຫຼາຍໂຄງການ ຢ່າງເຊັ່ນ AI, IoT, Big Data, Cloud, Cyber Security, Blockchain, ການພັດທະນາແພລດຟອມ M-Money X ແລະ ແອັບ M Service ພ້ອມກັບແອັບ My T Plus ແລະ HR ແພລດຟອມ ແລະ ກໍອື່ນໆອີກດ້ວຍ. ແລະ ນອກຈາກນີ້ແລ້ວ, ທາງລາວໂທລະຄົມຍັງໄດ້ສ້າງສູນຕິດຕາມ ແລະ ແກ້ໄຂ ທີ່ໄດ້ຮັບການຮັບຮອງມາດຕະຖານສາກົນ ISO ເພື່ອມາກວດສອບຄຸນນະພາບຂອງເຄືອຂ່າຍແບບ 24/7 ແລະ ຍັງມີສູນບໍລິການທົ່ວປະເທດ ທີ່ຈະໄດ້ໃຫ້ບໍລິການແກ່ລູກຄ້າ ເພື່ອໃຫ້ເຂົ້າເຖິງຜະລິດຕະພັນ ແລະ ການບໍລິການຂອງບໍລິສັດໄດ້ຢ່າງສະດວກສະບາຍຍິ່ງຂຶ້ນ. ອັນພົ້ນເດັ່ນໃນປີ 2025 ທາງລາວໂທລະຄົມແມ່ນໄດ້ຮ່ວມລົງນາມເຊັນສັນຍາຮ່ວມມືຫຼາຍດ້ານ ຢ່າງເຊັ່ນ M-Money X ເປັນສະມາຊິກທາງ LabNet ແລະ ເຊັນເປັນ MOU ກັບທາງ Visa Play ຂອງ ສສ ຫວຽດນາມ. ຕະຫຼອດໄລຍະ 29 ປີຜ່ານມາ, ລາວໂທລະຄົມໄດ້ດຳເນີນກິດຈະກຳເພື່ອຊ່ວຍເຫຼືອສັງຄົມ ດ້ວຍມູນຄ່າຫຼາຍກວ່າ 168 ຕື້ກວ່າກີບນັ້ນເອງ. ເຊິ່ງພ້ອມດຽວກັນນີ້, ກອງປະຊຸມ ແລະ ງານໃນຄັ້ງນີ້ ຍັງໄດ້ຮັບຟັງການໂອ້ລົມຂອງທ່ານບັນດິດ ສາດສະດາຈານ ບໍ່ວຽງຄຳ ວົງດາລາ, ກຳມະການສູນກາງພັກ, ເລຂາຄະນະພັກກະຊວງ, ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ເຊິ່ງທ່ານກໍໄດ້ຍ້ອງຍໍຊົມເຊີຍຜົນງານໃນໄລຍະຜ່ານມາ ທີ່ທາງລາວໂທລະຄົມຍາດມາໄດ້ ແລະ ສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງສັງຄົມ, ການພັດທະນາພື້ນຖານໂຄງລ່າງທາງດ້ານໂທລະຄົມ ແລະ ກໍໄດ້ຮັບການພັດທະນາຢ່າງຕໍ່ເນື່ອງໃນແຕ່ລະປີໃນຂອບເຂດທົ່ວປະເທດ. ສິ່ງທີ່ຄວນເອົາໃຈໃສ່ໃນຊຸມປີຕໍ່ໜ້າ, ພວກເຮົາຕ້ອງໄດ້ກຽມພ້ອມຮອບດ້ານ, ຈຳເປັນຕ້ອງໄດ້ພັດທະນາຕົນເອງຢ່າງບໍ່ຢຸດຢັ້ງ ເພື່ອເປັນເບີໜຶ່ງໃນຜູ້ໃຫ້ບໍລິການທາງດ້ານໂທລະຄົມມະນາຄົມ ແລະ ການສື່ສານແບບຄົບວົງຈອນຢູ່ໃນ ສປປ ລາວ ນັ້ນເອງເນາະ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງຄຳກ່າວຂອງທ່ານສາດສະດາຈານບັນດິດ ບໍ່ວຽງຄຳ ວົງດາລາ ນັ້ນເອງ. ແລະ ທັງໝົດນີ້ກໍຄືເປັນພາບບັນຍາກາດຂອງພິທີສະເຫຼີມສະຫຼອງວັນສ້າງຕັ້ງຂອງທາງບໍລິສັດຄົບຮອບ 29 ປີເນາະທ່ານຜູ້ຊົມ. ແລະ ນີ້ກໍຖືໄດ້ວ່າເປັນພາບບັນຍາກາດທັງໝົດທັງມວນໃນໄລຍະນີ້ທີ່ພວກເຮົານຳມາໃຫ້ບັນດາທ່ານໄດ້ຕິດຕາມນຳກັນ.